ບາຍດີທຸກຄົນ ສະບາຍດີ. ມື້ນີ້ພົບກັບອອດີພາເລາະເນາະ ໃນມື້ຕໍ່ມາ ຫຼັງຈາກທີ່ວ່າເຮົາໄດ້ມາມັດເຂົ້າ ກ່ຽວເຂົ້າແລ້ວລະ ມື້ນີ້ແມ່ນເຮົາຈະມາປັ່ນເຂົ້າເນາະ. ຈະເປັນຈັ່ງໃດ ດຽວເຮົາໄປເບິ່ງບັນຍາກາດກັນເລີຍ. ຕອນນີ້ລົດປັ່ນເຂົ້າເຮົາກໍມາຖ້າຢູ່ພຸ້ນລະເນາະ. ອັນນີ້ກໍເປັນບັນຍາກາດການກຽມລົດເພື່ອຈະປັ່ນເຂົ້າເນາະ. ເຂົ້າລົງນີ້ຫວາ ໄປປັ່ນແລ້ວ. ໂອ້ ໂອ້ ເອົາ ດີຂຶ້ນເທິງລູກ ຂຶ້ນຢູ່ອັນເທິງແມ່ນບໍ່? ໂອເຄ ໄປ. ດຽວຊິໄດ້ໄປຂຶ້ນຢູ່ກອງເຟືອງເນາະ ກອງເຂົ້າ. ຂຶ້ນໄປໂຍນເຂົ້າເນາະ. ດຽວຂຶ້ນໄປໂຍນເຂົ້າ ເປັນຈັ່ງໃດໄປເບິ່ງກັນ. ຍັດ. ໂອ້ ຮ້ອຍ ນີ້ກອງເຟືອງທີ່ວ່າໄດ້ຈາກເຂົ້າເນາະ. ສອງ ສີ່ ຫົກ ແປດ 10 12 14 ພຸ້ນນະລຸງເຕັງ. ນີ້ກໍເປັນຖົງເຂົ້າທີ່ເຮົາໄດ້ ສອງ ສີ່ ຫົກ ແປດ 10 12 13 14 ປະມານ 13 ເຄິ່ງເນາະ 13 ເຄິ່ງ 14 ກະເປົາໂຕນັ້ນ 14 14 ເປົາ. ເມື່ອຍກໍໄດ້ດອກ ຄົນຊາຍນອນດຽວ ບັກເຕ້ຍສອນບັກຈອມ. ເຂົາຊິເອົາເດັກອີກມາຈອຍບອມນະ. ບໍ່ເອົາ ວ່າອາເຕ້ຍເອົາຊະກ່ອນ. ເມຍເຈົ້າຢູ່ໄທໃສ? ຊິເອົາໄທໃສ? ມັນບໍ່ເອົາ ບໍ່ຊ້ຳ. ກໍເຂົ້າຂຶ້ນຊ້ຳ. ແມ່ນ້ຳລາຍ ບໍ່ຕ້ອງ ຢາກນັ່ງມາແທບລະ ຮະ. 15 ນະ ເຮົານະ ເຫຼືອໂຕນີ້ປັນໃສ່ກັນເປົາໜຶ່ງນະ. ເອົາມາເລີຍ 14 ເປົາ 15 ເປົາ ໃນຄວາມລາວນະ ເປົາເດ້ເນາະ ບໍ່ເຕັມ ເພາະວ່າເປົາ ໃສ່ກ່ອງເຫຼືອເຈັດເປົາ ແປດເປົາ. ໂອ້ ຂ້ອຍຍັງຈະເອົາ 10 ເປົາ ຂ້ອຍຈະເອົາແຕ່ຫົກເປົາ ແລ້ວກໍປະຕອມນະ. ຄືວ່າໝາກບອນນີ້ຫຼາຍແທ້ເນາະ ເນາະ. ເອີ ບອນນີ້ຈະເປົາເທົ່ານີ້. ໂອ້ຍ ມັນມາ ໂອ້ຍ ມັນຈະໄປໄດ້ຊ່ຳນັ້ນ ຮະ ບໍ່ເປັນເອົາ ເຂົ້າບໍ່ງາມ ມັນຄືເຂົ້າອ່ອນເດ້ ເຂົ້າ ເຂົ້າແປດເດືອນເທົ່າໃດ. ເອີ ເຂົ້າດຳເດ້ ເຈົ້າຫຼາຍເດ້. ແຕ່ວ່າທັງເບິດແມ່ນ 30 ປະມານ 14 15 ຫວາ ຊິໄດ້ 15 ຢູ່ຫວາ. ຈັກໄລ່ນາມັນນະ. ມື້ນີ້ອັນ ປັ້ນອີກ ມື້ວານ ມື້ກ່ອນນັ້ນ ແລ້ວເນາະບັດນີ້. ມື້ນີ້ປັ້ນອີກ. ນີ້ ເລີ່ມແຕ່ວັນພະຫັດ ຈົນຮອດວັນທິດ ວັນຈັນຕອນເຊົ້າ. ດຽວເດີ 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 ບໍ່ທຳມະດາ. ໄປ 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 ໄວ້ບໍ່ໄດ້ລະກໍຊ່ຳນັ້ນລະ. ຈັກເປົາ ຈັກເປົາໜຶ່ງຂອງ ເປົາໜຶ່ງ ເປົາໜຶ່ງ 15 16 ເດ້. ເຂົ້າໃຫ້ລາວປະດອມ ບໍ່ ເຂົ້າໃຫ້ລາວ ເປົາກະເປົາໜຶ່ງ 350,000 3 4 ແສນເລີຍ. ນ້ອຍ ເຕັມໂລດ ຖອກໃສ່ກະ 14 ໂລດມາ. ໂອ້ຍ ຖືວ່າສຳເລັດແລ້ວເປັນທີ່ຮຽບຮ້ອຍເນາະ. ດຽວໄປຊອກກິນນ້ຳກ່ອນ. ໂອ້ ເມື່ອຍທ່ານຜູ້ຊົມ. ວ້າ ກີ້ໂຍນເຂົ້າໃຊ້ເວລາປະມານ 14 ນາທີນີ້ແຫຼະ ກໍບໍ່ໄດ້ພັກເລີຍ. ອັນນີ້ 14 ນາທີ ຫຼືຊິກາຍກວ່າຫັ້ນເນາະ ຕາມເວລາທີ່ວິດີໂອເມື່ອກີ້ນີ້ຍັງເຫຼືອ 14 ນາທີ ລິມິດໃນການຖ່າຍເນາະ. ແຕ່ວ່າບໍ່ຮູ້ວ່າມັນຕັດຕອນໃດ ຕ້ອງໄດ້ໄປເບິ່ງຄືນ. ແຕ່ຮູ້ແຕ່ວ່າເມື່ອຍເນາະ ເພາະວ່າຈັກເຂົ້າເນາະ ມັນປັ່ນໄວ ມັນສີໄວ ເຮົາຕ້ອງໄດ້ປ່ອນ ປ່ອນ ປ່ອນໃສ່ອັນໄວໆ ບໍ່ຊັ້ນຄັນມັນຊ້າມັນກະນານແລ້ວເນາະ. ເມື່ອກີ້ນີ້ຖືວ່າສີ່ຫ້າຄົນ ທຳອິດກໍມີແຕ່ເຮົາຂຶ້ນກັບອາເຮົາເນາະ ຕໍ່ມາແລ້ວກໍມີແມ່ເຖົ້າ ກໍສົ່ງເຟືອງໃຫ້ ພໍ່ເຖົ້າສົ່ງເຟືອງໃຫ້ ແລ້ວສຸດທ້າຍກໍໄດ້ປ່ຽນກັບອາວ ອາພັນ ບໍ່ຊັ້ນເຮົາບໍ່ໄຫວ ເມື່ອຍ. ໂອ້ ອັນນີ້ກໍຖືວ່າເປັນຄັ້ງແລກຄືກັນເນາະທ່ານຜູ້ຊົມ ຄັ້ງແລກທີ່ວ່າໄດ້ມາປັ່ນເຂົ້າ ມາໂຍນເຂົ້າໃນນີ້ ຖືວ່າປະສົບການນີ້ຖືວ່າໃໝ່ໆເຕັມເລີຍ ທັງອີ່ຫຍັງ ທັງມາກ່ຽວເຂົ້າ ມາມັດເຂົ້າ ມາກູ້ເຂົ້າ ມາປັ່ນເຂົ້າ ແບກເຂົ້າ ຖືວ່າຄົບຊຸດ. ດຽວໄປລໍຕິດຕາມກັນເນາະ. ເອົາເປັນວ່າຂໍຈົບພຽງເທົ່ານີ້ເດີ ດຽວຊິໄດ້ພັກຜ່ອນກ່ອນ ແລ້ວຈັກໜ້ອຍເຮົາຊິໄດ້ໄປຂົນໂຕະຕັ້ງເຕັນໄປສົ່ງອີກ. ຝາກຕິດຕາມກັນແດ່ເດີທຸກຄົນ ຊ່ອງອໍດີພາເລາະ. ບາຍບາຍ.